ກົມຕຳຫຼວດສິ່ງແວດລ້ອມ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ລົງຕິດຕາມຊຸກຍູ້ການເຄື່ອນໄຫວກິດຈະກຳໂຄງການພູມິທັດ ແລະ ຊີວິດການເປັນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄຕມາດ 1 2 3 ປະຈຳປີ 2025 ຢູ່ທີ່ພະແນກຕຳຫຼວດສິ່ງແວດລ້ອມ ປກສ ແຂວງຫົວພັນ ເພື່ອຂຽນບົດລາຍງານທີ່ກ່ຽວພັນກັບວຽກງານໄຊເຕັດ ໃຫ້ແກ່ພາກສ່ວນທີ່ກ່ຽວຂ້ອງ, ພ້ອມທັງມອບອຸປະກອນຮັບໃຊ້ເຂົ້າໃນໜ້າວຽກທີ່ທາງໂຄງການພູມິທັດ ແລະ ຊີວິດການເປັນຢູ່ໃນ ສປປ ລາວ ໃນລະຫວ່າງວັນທີ 1 ຕຸລາ 2025 ເປັນກຽດເຂົ້າຮ່ວມຂອງທ່ານພັນເອກ ຂາວພອນ ພົມມະຈັນ ຫົວໜ້າກົມຕຳຫຼວດສິ່ງແວດລ້ອມ, ທ່ານພັນໂທ ທອນມີ ແກ້ວຈິນດາ ຫົວໜ້າຫ້ອງຕຳຫຼວດ ປກສ ແຂວງຫົວພັນ ພ້ອມດ້ວຍນາຍຕຳຫຼວດ ພະແນກຕຳຫຼວດສິ່ງແວດລ້ອມເຂົ້າຮ່ວມ. ໂອກາດນີ້ຍັງໄດ້ຮັບຟັງລາຍງານການຈັດຕັ້ງປະຕິບັດໜ້າທີ່ວິຊາສະເພາະຂອງພະແນກຕຳຫຼວດສິ່ງແວດລ້ອມ ປກສ ແຂວງຫົວພັນ ໃນໄລຍະ 9 ເດືອນຜ່ານມາ, ເຊິ່ງມີຄະດີເກີດຂຶ້ນທັງໝົດຫົກເລື່ອງ, ມີຜູ້ຖືກຫາ 22 ຄົນ, ຍິງໜຶ່ງຄົນ, ຍຶດຂອງກາງ ຕໍໄມ້ລົງເລງ 220 ໂຕນ, ໄມ້ຫິ້ງຫອມ 217 ທ່ອນ, ມີບໍລິມາດ 141.39 ແມັດກ້ອນ, ໄມ້ຕັບ 152 ຕັບ, ມີບໍລິມາດ 34.989 ແມັດກ້ອນ, ແຮ່ຝຸ່ນ 9,500 ກິໂລກຣາມ, ມີຄະດີລັກລອບຊື້ຂາຍແຮ່ທາດ 10 ເລື່ອງ, ຜູ້ຖືກສົງໄສ 16 ຄົນ, ຍິງໜຶ່ງຄົນ, ຍຶດຂອງກາງໄດ້ ແຮ່ອັງຕິມອນ 7,774 ກິໂລກຣາມ, ແຮ່ມັງການ 6,507 ກິໂລກຣາມ, ຄະດີລັກລອບຊື້ຂາຍສັດປ່າ, ຍຶດຂອງກາງໄດ້ໂຕເຫງັນເຈັດໂຕ, ອົ້ນ 139 ໂຕ. ໃນຕອນທ້າຍຍັງໄດ້ມອບເຄື່ອງອຸປະກອນຮັບໃຊ້ວຽກງານວິຊາສະເພາະ ການບັງຄັບໃຊ້ກົດໝາຍ ຈາກໂຄງການພູມິທັດ ແລະ ຊີວິດການເປັນຢູ່ໃນ ສປປ ລາວ ໃຫ້ແກ່ພະແນກຕຳຫຼວດສິ່ງແວດລ້ອມ ປກສ ແຂວງຫົວພັນ ຕາງໜ້າໃຫ້ໂຄງການ ແລະ ກ່າວມອບເຄື່ອງໃນຄັ້ງນີ້ ໂດຍແມ່ນທ່ານພັນເອກ ຂາວພອນ ພັນມະຈັນ ຫົວໜ້າກົມຕຳຫຼວດສິ່ງແວດລ້ອມ ພ້ອມດ້ວຍຄະນະກົມ ແລະ ທີມງານໂຄງການ 3L ຂອງກົມຕຳຫຼວດສິ່ງແວດລ້ອມ. ລວມມູນຄ່າອຸປະກອນທັງໝົດທີ່ກົມຕຳຫຼວດສິ່ງແວດລ້ອມໄດ້ຮັບແມ່ນ 61,642 ໂດລາ, ເຊິ່ງຈະໄດ້ມອບໃຫ້ບັນດາສີ່ແຂວງບຸລິມະສິດຂອງໂຄງການ. ສະເພາະພະແນກຕຳຫຼວດສິ່ງແວດລ້ອມ ປກສ ແຂວງຫົວພັນ ຈະໄດ້ຮັບເຄື່ອງທັງໝົດລວມ 25 ລາຍການ. ນອກນີ້ຍັງໄດ້ຮັບການແນະນຳວິທີການນຳໃຊ້ອຸປະກອນຈາກທີມງານກົມຕຳຫຼວດສິ່ງແວດລ້ອມຕື່ມອີກ. ນັ່ງຢູ່ປ້ອມຍາມ ຄອຍຕິດຕາມເບິ່ງການສັນຈອນ ເກືອບບໍ່ມີເວລາພັກຜ່ອນ ການສັນຈອນວຸ່ນວາຍສັບສົນ.